ໂອ້ຍ ຊິເມືອບ້ານແຕ່ເຊົ້າກໍຍາກ ຍາກນຳໝູນຳໝາເລີຍເວີຍ ໝານຳ ຈັກເຮັດແນວໃດ. ຖ້າຢູ່ນີ້ກ່ອນລູກເອີຍ ຂໍໄປຫາສະພອນເດີ ຍິນບໍ່? ຖ້າຢູ່ນີ້ແຫຼະ ດື້ເດີ ຍິນບໍ່? ເຫົ່າອີກ ໂອ້ຍ ຍາກເດ້ ເຮັດໃຫ້ຄົນມີໝາ ຍັງເຫົ່າຢູ່ນາ ຢູ່ນີ້ ມັນບໍ່ແລ້ວເດ້ ມັນຢາກໄປນຳເດ້ນີ້ເດ້. ສົງໄສຕ້ອງພາໄປຫາສະພອນ ຢ້ານເອົາໄປສະພອນລ້ຽງແລ້ວບັດນີ້. ຍັງຄືວ່າເຫົ່າເລີຍຢູ່ເນາະ. ເອົາໄປຊະ ເອົາເມືອເຮືອນສະພອນພຸ້ນແຫຼະ. ນີ້ ມັນກໍເປັນຕາໜ້າຮັກເລີຍນີ້ ມັນບໍ່ແມ່ນໝາອັນທຳມະດາ ລາຄາສູງເລີຍນີ້ ແພງ ເປັນຕາແພງ ໝາມັນຮູ້ເຮັດຈັ່ງໃດ. ຍັງໜ້ອຍ ຢຸດເດີ ຢຸດກ່ອນເດີ ໄປທາງໃດລູກ ຄັນນັ້ນ ຢຸດກ່ອນ. ມາແຕ່ທາງໃດກາງຄ່ຳກາງຄືນ? ໂອ້ຍ ຂ້ອຍກໍມາແຕ່ສະຫວັນພຸ້ນແຫຼະເນາະ. ລົງໄຖ່ເບົາຄາວດຽວຂ້ອຍກໍຊິເມືອ. ແມ່ນບໍ່? ເອີ ແມ່ນແຫຼະ ຂ້ອຍລົງໄຖ່ເບົາຜູ້ດຽວນີ້ ຂ້ອຍຊິໄປຕໍ່ເດ້. ອ້າວ ຢາກກວດເບິ່ງລົດແດ່. ເຮີ້ຍ ຢາກກວດເບິ່ງລົດເບິ່ງຫັ້ນ. ນ້ອຍ ບໍ່ພົບຫຍັງເລີຍ. ເອີ ເຈົ້າບໍ່ເຊື່ອເຈົ້າກໍມາຄົ້ນນຳໂຕຂ້ອຍນີ້ເດີ. ເອີ ບໍ່ຕ້ອງຖ້າເອົາເດັກນ້ອຍສູ ເຫັນບໍ່ຢູ່ໃນຝາກະໂປງລົດ ເຫັນຢູ່ບໍ່ລະ? ໃຫ້ເບິ່ງຝາກະໂປງລົດ ເຫັນບໍ່? ຄືວ່າດຽວນີ້ຂ້ອຍເອົາໝາໃສ່ກົ້ນລົດຫັ້ນນາ ວ່າຊິເອົາໄປໃຫ້ສະພອນລ້ຽງ ກໍຊິວ່າ ແລ້ວຂ້ອຍຊິຂໍເອົາໃສ່ລົດໃສ່ລາງ ແລ້ວເມືອໃຫ້ສະພອນຢູ່ບ້ານຈານ ເມືອງອາດສະພັງທອງລ້ຽງ. ເອົາກະແຈລົດມາເອີຍ. ອັນນີ້ ກູໄດ້ຍິນສຽງໝາເວີຍ ມັນບໍ່ສາມາດປາກົດໄດ້ນີ້ເດ້. ອ້າຍຖາມຊື່ໆ ເຈົ້າຊິໄປໃສ? ໂອ້ຍ ຂ້ອຍຊິໄປອາດສະພັງທອງອ້າຍ ຂ້ອຍຊິໄປຫາສະພອນຢູ່ບ້ານຈານ ເມືອງອາດສະພັງທອງນາ ຂ້ອຍຄິດຮອດລາວແຮງ. ມາຮອດດ່ານກໍຕ້ອງໄດ້ກວດກາລົດລາງກ່ອນເດ້ເນາະ ເອົາກະແຈໄວ້ນີ້. ໂອ້ຍ ຊິໃຫ້ກໍບໍ່ໃຫ້ກະແຈເນາະ ຢ້ານຄົນຕາຍຍ້ອນໝາຢູ່. ເອີຍ ເອົາມາຄືນກ່ອນ. ກວດເອງ ກວດເບິ່ງຄັກໆເບິ່ງ ມັນມີຫຍັງ. ອ້າຍ ຂ້ອຍຂໍໂທດເນາະ ຂ້ອຍຢາກເອົາເມືອຝາກສະພອນຫັ້ນນາ. ຈັບມັນໄວ້ ຈັບມັນໄວ້. ໂອ້ຍ ພວກສູບໍ່ມີວຽກມີງານ ຊິມາຕາຍຍ້ອນໝາສະພອນເນາະ. ອ້າວ ວ່າຊິເອົາໝາມາລ້ຽງ ມາລ້ຽງ. ໂອ້ ກະຍັງບໍ່ຢາກໃຫ້ອະດີ. ເອີຍ ໂອ້ຍ ບັກຫ່າມຶງເອີຍ ເກັ່ງຊະມັນເປັນພະເອກເນາະ. ກູເວົ້າເລີຍນາ ກູວ່າກູຊິເອົາໝາໄປໃຫ້ສະພອນຢູ່ບ້ານຈານ ເມືອງອາດສະພັງທອງຫັ້ນ ໃຫ້ລາວລ້ຽງ. ໂອ້ຍ ເປັນຈັ່ງໃດເດ້ສະພອນ ຈັ່ງໃດ ກິນເຂົ້າແລ້ວລະບໍ່? ກໍໄດ້ຄິດເຫັນໜ້າລາວຈ່ອຍໆ ຕອນກ່ຽວເຂົ້ານຳກັນຢູ່ອາດສະພັງທອງເນາະ ຢູ່ບ້ານຈານນັ້ນ. ຄະແນນ ມີຫຍັງກໍຕ້ອນ ຊິເອົາໝາແລ້ວມາຕ້ອນລາວ.